ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ຄືເກົ່າຄືເດີມພີ່ນ້ອງເອີຍ. ກິນເຂົ້າ ແຕ່ວ່າບໍ່ໄດ້ກິນເຂົ້າພີ່ນ້ອງ ພໍດີວ່າຕົ້ມສຸກີ້ກິນກັບນ້ອງພອນ ກິນກັບລູກຊາຍ. ມາເດີ ມາກິນນຳກັນ ແຕ່ວ່ານ້ອງມາຍກິນສວຍນະພີ່ນ້ອງ ກິນສວຍໆ. ຕົ້ມສຸກີ້ ມີຂະໜົມ ຂະໜົມມົກທີ່ນ້ອງມາຍຫໍ່ຫວານ ເປັນສີສັນໃຫ້ດູ ມັນໃຫຍ່ໂພດ. ບ້ານນ້ອງມາຍເອີ້ນຂະໜົມມົກພີ່ນ້ອງ. ນີ້ ສາຄູຫໍ່ຂຽວໆເລີຍ. ນີ້ ແຊບ ແຕ່ວ່ານ້ອງມາຍບໍ່ໄດ້ຄ່ອຍກິນເຂົ້າ ກິນແຕ່ປະເພດແບບນີ້ແຫຼະພີ່ນ້ອງ ກິນໄປຈອບໆແຈບໆ. ເປື່ອນລະບັດນີ້. ແຊບ ກິນຜູ້ດຽວ ເພາະວ່າ ເບ່າເຕ້ຍກັບນ້ອງພອນນະກິນແລ້ວແຫຼະ ກິນຕອນເຊົ້າ ກິນແລ້ວແລ້ວພີ່ນ້ອງ. ແຕ່ວ່ານ້ອງມາຍກິນສວຍ ແຕ່ວ່າໝູ່ເພິ່ນກິນ ໝູ່ເພິ່ນກິນເຊົ້າ. ອັນນີ້ຊິເປັນເຂົ້າຈີ່ວຽງຟ້າ ສະຫວັນນະເຂດເດີພີ່ນ້ອງ ຜູ້ໃດເຄີຍກິນ ພີ່ນ້ອງຝັ່ງໄທເຄີຍກິນຢູ່ບໍ່? ແຊບພີ່ນ້ອງເອີຍ ກ້ອນລະ 20 ພັນ ເທົ່າໃດ ເຂົ້າຈີ່ປາເຕ້ວຽງຟ້າ ເຈົ້າເດັດເຈົ້າດັງຈ້າພີ່ນ້ອງ ໃສ່ເນັ້ນໆເລີຍນີ້ ເພິ່ນກໍມີນ້ຳຈິ້ມມາໃຫ້ນຳ ເຮົາຊິກິນເຮົາກໍລາດນ້ຳຈິ້ມໃສ່ພີ່ນ້ອງ ແຕ່ວ່າເຮົາຊິກິນຕົ້ມອັນນີ້ກ່ອນ. ກ້ອນລະ 20 ພັນກໍໄດ້ນີ້ພີ່ນ້ອງ ກິນທຸກຢ່າງ ເຂົ້າບໍ່ເຮັດເດີວ່າກິນແບບນີ້ກໍອ້ວນຄືເກົ່າພີ່ນ້ອງ ອ້ວນຄືເກົ່າ. ນ້ອງມາຍກໍຊິມັກກິນໝູສາມຊັ້ນ. ຂາດເຮັດໝູກະທະເດ້ເນາະ ເອົາມາຕົ້ມສຸກີ້ເອົາໂລດ ແນວມັນກົບ ມີຫຍັງກໍໃສ່ລົງໄປ ສຳບາຍເນາະພີ່ນ້ອງ. ກິນໝູກະທະຫຍຸ້ງຍາກ ຫຼາຍຢ່າງຫຼາຍແນວ ອັນນີ້ຕົ້ມໃສ່ໝໍ້ໂລດ ແນວມັນສະບາຍ ແລ້ວມາກິນແບບນີ້ເອົາງ່າຍ. ຢາກຈ່ອຍທັງລີວໃສ່ແຕ່ໝູສາມຊັ້ນ ຊີວິດຂາດໝູບໍ່ໄດ້ພີ່ນ້ອງເອີຍ ຕ້ອງໄດ້ກິນ. ຜູ້ດຽວກໍກິນຢູ່ຂະໝັ້ມຂະໝັ້ມ. ເປີດກັນ. ວ້າວ ໝູສາມຊັ້ນເຕັມໆຄຳຈ້ະພີ່ນ້ອງ. ງໃສ່ໃນນີ້ກໍແຊບເລີຍພີ່ນ້ອງ. ກິນແຕ່ຕົ້ມນີ້ກໍແລ້ວເລີຍ ແຊບ. ເພາະວ່າເຮົາໃສ່ເບິດຊຸແນວເລີຍ. ເສັ້ນສືເດີຈ້າພີ່ນ້ອງ. ເສັ້ນຢູ່ທັງວັນແລ້ວເນາະມື້ນີ້. ຈ້າ ກິນໄໝ? ເຫື່ອແຕກ ເຫື່ອແຕນ. ເອົາ ຊິກິນເຂົ້າຈີ່ບໍ່? ກິນໄດ້ໄໝ? ມາແຕ່ໃສ? ເອົາຖ້ວຍມາຮອງ ເອົາຈານມາຮອງກ່ອນ ຈານມາຮອງໄປ ມັນຊິເປື້ອນ. ຈານ ຕົວໃດກໍໄດ້ ຈານນີ້ ເອົາຕົວ ເອົາໂລດ. ນີ້ວ່າຢາກເຮັດ ຢູ່ຊື່ ຢູ່ຊື່ ຢ່າດື້ ບໍ່ດື້ເດີ. ໄປຍ່າງ ຊິໃສ່ບໍ່ແຈ່ວມັນນີ້? ໃສ່. ກັດແຈ່ວ. ຂໍອະນຸຍາດກັດ ໃສ່ມີດໄປເລີຍ ມີດປະຈຳ. ໂอ๊ຍ ບໍ່ອອກ. ໄວ້ ໃຫ້ປ້າໄປດູດນະ. ໂອ້ ກັບແມ່ໃຫຍ່ ໂອ້ ກັບແມ່ໃຫຍ່. ເຢັນນະ. ເຜັດເລີຍຫຳ. ເຂົ້າຈີ່ແຊບພີ່ນ້ອງ ແຊບແຊບ. ເຂົ້າຈີ່ລ້ຽງຟ້າສະຫວັນນະເຂດ ສາວລາວຕ້ອງກິນເຂົ້າຈີ່. ອ້າວ ອັນນີ້ວຸ້ນເລີຍ. ບໍ່ ມັນບໍ່ແມ່ນວຸ້ນເດ້ລູກນະ ສາຄູແມ່. ຄືວ່າວຸ້ນ ຄືວ່າວຸ້ນ. ເອົາໄປໄວ້ກ່ອນ ແລ້ວແມ່ຊິເຮັດໃຫ້ກິນ. ໄວ້ ນີ້ ທີ່ເຮົາໃສ່ແລ້ວຮຽບຮ້ອຍນີ້ ແຊບເດີພີ່ນ້ອງ. ຜູ້ໃດເຄີຍກິນຫຼືຍັງ? ນີ້ ແຊບມາກ. ມີເຈົ້າດຽວໃນສະຫວັນພີ່ນ້ອງ ໃນຕົວເມືອງສະຫວັນນະເຂດ ມີເຈົ້າດຽວ. ນ້ອງພອນກິນ. ລ້າງມືຈັ່ງມາກິນ. ບໍ່ເຖິງ ບໍ່ເຖິງ ເຂົ້າໄປຕັກເອົາຢູ່ໃນ. ເຜັດເຄັມ ພາບໄປແຕ່ເຜັດແດ່ ມັບໆໆ ອີກເນາະ. ແດດແຮງແສງ ສຽງດັງແລ້ວກໍ ເປັນສຽງດັງ. ປຸ້ງແຮງນະ. ກິນນະ. ຕົ້ມສຸກີ້ກິນບໍ່? ໃຫ້ໝໍອ່ອນ ຍັງ ໄມ່ກີ້ບໍ່? ຕົ້ມສຸກີ້ ຈິກີ້ບໍ່? ຈິກີ້ ບໍ່? ຈິກີ້ຫັ້ນແຫຼະ. ແມ່ຖາມວ່າບໍ່ໄດ້ຕົ້ມກີ້ກິນບໍ່? ແມ່ວ່າ ຄວາມຢາກກໍຕັກເອົາໃຫ້ໝໍ ຍັງຫຼາຍຢູ່. ອັນນ້ອຍອະ ເດ້ນຳເອົາຕັ້ງແມ່ຕັ້ງ ກິນດີໆ ດອກວະ ຢູ່ນີ້ຈະເຕັມຈອກນ້ຳກໍໄດ້ ກິນໄດ້ກໍດອກ ເຮົາກິນເບິດຢູ່ແລ້ວ. ກັດ ກົ້ມລົງກັດຕຸ້ຍ ເອົາ ຂາດຈັ່ງຊັ້ນ. ແຕ່ແຈ່ວ ເຮົາກໍບໍ່ກັດຫຼາຍ. ແຈ່ວຫຼາຍໂພດ. ເອົາບ່ວງຕັກອອກ. ເຜັດບໍ່? ເຜັດ ເອົາກ້ອນໂຕນີ້ໄປຫຍັງ? ເອົາກ້ອນໃໝ່. ປະໂຕນີ້ ກິນເນາະ. ປະໂຕນີ້. ໂອເຄ ເອົາໂຕນີ້. ໜຶ່ງ ສອງ. ເອົາໂຕນີ້. ເຮົາກໍບໍ່ໃສ່ຫຼາຍ ປະໂຕນີ້ ມັນເຜັດໄວ້ພໍ ເຮົາບໍ່ກິນ ກິນໂຕບໍ່ເຜັດ. ເອົາໃສ່ແຈ່ວນະ. ເອົ້າ ມັນຢາກໃສ່ແຈ່ວອີກຢູ່. ເຈີມີດປະຈຳແມ່ອີກແລ້ວ. ເຈີຖ້າພາດແມ່ຕາຍບໍ່? ເປັນຫຍັງ? ພໍ່ ກ້ອນດຽວ. ເຈີຖ້າແມ່ຕາຍບໍ່? ກິນເລີຍ ເຜັດເອົາກ່ອນ. ຢາກກິນແຮມຊີກ. ແມ່ນຫຍັງແຮມຊີກ? ແມ່ບໍ່ຮູ້ຈັກ. ຮະ? ແມ່ບໍ່ຮູ້ຈັກ. ວ້າຍ ເສັ້ນຄືມັນຍາວແທ້. ມັນຄືດີນະກວ່າ. ອັນນີ້ຂອງໝາກມາກິນກວ່າ. ເອົ້າ ໃນຖ້ວຍເດ້ອຳ ເບິ່ງດູໃນຖ້ວຍນະ ກະໂຕລະ ເບິ່ງດູຍັງຢູ່ນະ. ໃນກະໂຕນັ້ນ ຢາກໝົກໜໍ່ໄມ້ພຸ້ນ ແມ່ໝົກໜໍ່ໄມ້ຄືນ. ຕຶດໆໆ. ນີ້ແຫຼະແມ່ງ. ຂະໜົມ ເອົາບໍ່? ໝູສາມຊັ້ນ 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 ເອົາບໍ່? ເອົາ. ກັດເລີຍ. ຕຸ້ຍ ຄຳໃຫຍ່ໆເລີຍ. ແຊບບໍ່? ແຊບຫຼາຍ. ແຊບແຮງ. ແຊບແຮງ. ນ້ອງພອນວ່າແຊບແຮງພີ່ນ້ອງ. ເອົາເລີຍແຊບ. ກິນໂຕມັນເຜັດບໍ່ຕ້ອງກິນ ກິນໂຕບໍ່ເຜັດ. ເພິ່ນເສກເພງທີ່ຊ່າງຢູ່ທາງໃນກໍໄດ້. ເຂົ້າກິນເຂົ້າແລ້ວແລ້ວ. ຜູ້ເສກ ຜູ້ເສກກໍຮ້ອງເພງນຳ. ໂອເຄແລ້ວຈ້າພີ່ນ້ອງ ມານີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງມາຍ ຊັບສະໄຄຣບບໍ່ລູກ? ມັນເປັນແບບໃດ ຊັບສະໄຄຣບ? ກົດໄລ. ມາຮອດນີ້ກໍພໍລະພີ່ນ້ອງ. ເພິ່ນຊິວ່ານ້ອງມາຍຄືກິນອັນຫຼາຍແທ້ ຊິວ່າຈົນວ່າ 14 15 ນາທີພີ່ນ້ອງເອີຍ. ກິນໄດ້ກິນດີເພິ່ນຊິວ່າ ລົດນ້ຳໜັກວາກລູກຊາຍວ່າພີ່ນ້ອງ. ຄືບໍ່ກິນຜັກກິນຫຍັງ? ເອົາກໍນີ້ເດ້ ແມ່ຕົ້ມຜັກກິນນີ້ນະ ແມ່ຕົ້ມສຸກີ້ກິນນີ້ນະ. ແມ່ລົດນ້ຳໜັກແລ້ວແມ່.